ງານບຸນກາເຟຊາ ແລະ ຜະລິດຕະພັນກະສິກຳພູພຽງບໍລະເວນ ເມືອງປາກຊ່ອງ ແຂວງຈຳປາສັກ ໄດ້ເປີດຂຶ້ນຢ່າງເປັນທາງການ ໃນລະຫວ່າງວັນທີ 4 ຫາ 7 ທັນວາ 2025 ເຊິ່ງພາຍໃນງານແມ່ນມີຫຼາກຫຼາຍກິດຈະກຳ. ງານບຸນກາເຟຊາ ແລະ ຜະລິດຕະພັນກະສິກຳພູພຽງບໍລະເວນ ເມືອງປາກຊ່ອງ ແຂວງຈຳປາສັກ ຈັດຂຶ້ນໃນລະຫວ່າງວັນທີ 4 ຫາ 7 ທັນວາ 2025 ທີ່ເດີ່ນອະນຸສາວະລີຂອງທ່ານ ສີທົນ ກົມມະດຳ, ເຂົ້າຮ່ວມໂດຍທ່ານ ອະລຸນໄຊ ສຸນະລາດ ເລຂາພັກແຂວງຈຳປາສັກ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີ, ທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ທ່ານ ບຸນລິດ ເທບບຸນສູງ ເລຂາພັກເມືອງປາກຊ່ອງ, ມີການນຳຈາກສູນກາງ, ການນຳຈາກແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງປາກຊ່ອງ ໄດ້ລາຍງານການກະກຽມຄວາມພ້ອມຂອງງານ ເປັນຕົ້ນ ໃນງານບຸນກາເຟຊາ ແລະ ຜະລິດຕະພັນກະສິກຳພູພຽງບໍລະເວນ 2025 ຄະນະກຳມະການຈັດງານໄດ້ກຳນົດຫົກກິດຈະກຳ ເພື່ອໃຫ້ງານມີຫຼາກຫຼາຍສີສັນ ແລະ ມີຄວາມໝາຍສຳຄັນຢ່າງເລິກເຊິ່ງຄື ກິດຈະກຳທາງສາສະໜາ ໄດ້ວາງກະຕ່າດອກໄມ້, ຈຸດທູບທຽນຢູ່ອະນຸສອນສະຖານປະທານໄກສອນ ພົມວິຫານ, ອະນຸສາວະລີຮ່ວມສູ້ຮົບລາວຫວຽດ ແລະ ອະນຸສາວະລີທ່ານ ສີທົນ ກົມມະດຳ, ກິດຈະກຳແຂ່ງຂັນກິລາສິລະປະ ແລະ ປະກວດນາງສາວທິດາກາເຟຊາ, ກິດຈະກຳງານວາງສະແດງສິນຄ້າຜະລິດຕະພັນຕ່າງໆ ທັງພາຍໃນ ແລະ ຕ່າງປະເທດ, ກິດຈະກຳງານສຳມະນາວິທະຍາສາດຫົວຂໍ້ທີ 1 ຍົກສູງຄຸນນະພາບການຜະລິດກາເຟ, ການບົວລະບັດຮັກສາ, ຫົວຂໍ້ທີ 2 ທ່າແຮງການຜະລິດການສົ່ງອອກກາເຟຊາພາຍໃນ ແລະ ຕ່າງປະເທດ, ຫົວຂໍ້ທີ 3 ນະໂຍບາຍການເຂົ້າເຖິງແຫຼ່ງທຶນ SME, ກິດຈະກຳການແຂ່ງຂັນຂົ້ວ, ຊົງ, ຊິມກາເຟ, ກິດຈະກຳທັດສະນະສຶກສາລົງຢ້ຽມຢາມການຜະລິດຂອງຊາວສວນ ແລະ ບໍລິສັດ. ພ້ອມນີ້ກໍມີການຈັດວາງຮ້ານຈຳໜ່າຍສິນຄ້າຂອງຜູ້ປະກອບການ ທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມວາງສະແດງສິນຄ້າ, ມີ 72 ບູດ, ມີ 66 ຫົວໜ່ວຍ, ປະກອບມີຫົວໜ່ວຍທີ່ມາຈາກກຸ່ມສະຫະກອນຜູ້ຜະລິດ, ບໍລິສັດເກັບຊື້ ແລະ ສົ່ງອອກສະມາຄົມກາເຟ, ສະມາຄົມຫັດຖະກຳໂຮງງານອຸດສາຫະກຳປຸງແຕ່ງ, ທະນາຄານທຸລະກິດ, ທຸລະກິດຈຳໜ່າຍພາຫະນະກຸ່ມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ. ຈາກນັ້ນ ປະລິນຍາເອກ ສຸກສະຫວັນ ວິໄລວົງ ກໍໄດ້ກ່າວເປີດງານຢ່າງເປັນທາງການ, ໂດຍໄດ້ຍົກໃຫ້ເຫັນການຈັດງານບຸນກາເຟຊາ ແລະ ຜົນຜະລິດກະສິກຳພູພຽງບໍລະເວນ ແມ່ນໜຶ່ງໃນ 12 ຂະບວນການສຳຄັນຂອງແຂວງ ແລະ ບັນດາກິດຈະກຳປິ່ນອ້ອມຕ່າງໆ ທີ່ໄດ້ຈັດຕັ້ງປະຕິບັດແຕ່ປີ 2024 ເປັນຕົ້ນມາ, ເພື່ອເປັນຂະບວນການຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ຢ່າງເປັນຂະບວນການຟົດຟື້ນໃນທົ່ວແຂວງ. ເປັນກິດຈະກຳໜຶ່ງທີ່ຄະນະກຳມະການປົກຄອງແຂວງ ນອກຈາກໄດ້ກຳນົດເປັນວຽກບຸລິມະສິດສຳຄັນໃນການຈັດຕັ້ງປະຕິບັດຍຸດທະສາດການສົ່ງອອກຂະແໜງກາເຟ ແລະ ຜົນຜະລິດກະສິກຳ ເພື່ອແນໃສ່ສົ່ງເສີມທ່າແຮງຄວາມສາມາດໃນການຜະລິດຕາມທິດຍືນຍົງ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ລະບົບການຄຸ້ມຄອງຄຸນນະພາບ ແລະ ການປະຕິບັດມາດຕະຖານສາກົນ ເພື່ອສົ່ງເສີມຄຸນລັກສະນະພິເສດຂອງຂະແໜງການກາເຟ, ຜົນຜະລິດກະສິກຳໃຫ້ຂະຫຍາຍຕົວໃນອະນາຄົດ ແລະ ເພື່ອສົ່ງເສີມຜູ້ປູກກາເຟ, ສົ່ງເສີມຜູ້ຜະລິດກາເຟໃຫ້ພົບປະກັບຜູ້ຊື້ຜູ້ຂາຍ, ຕະຫຼອດຮອດການເຊື່ອມຕໍ່ໃສ່ຂະແໜງໃສ່ບັນດາໂອກາດໃໝ່ໃນລະດັບສາກົນ, ໂດຍສ້າງພື້ນຖານໃນການປັບປຸງຄວາມສາມາດແຂ່ງຂັນຢູ່ພາຍໃນ, ປັບປຸງການເຂົ້າເຖິງຕະຫຼາດ, ການສົ່ງອອກກາເຟ ແລະ ຜົນຜະລິດກະສິກຳ. ຜົນສຳເລັດຈາກການຈັດງານບຸນກາເຟ, ຊາ ແລະ ຜົນຜະລິດກະສິກຳພູພຽງບໍລະເວນໃນປີທີ່ຜ່ານໆມາ ໄດ້ຊ່ວຍຊຸກຍູ້ການສ້າງສຳພັນເສດຖະກິດຢູ່ພາຍໃນລະຫວ່າງຜູ້ຜະລິດ ແລະ ຜູ້ຈຳໜ່າຍ ແລະ ການສົ່ງເສີມການສົ່ງອອກໃນຂະແໜງການກາເຟລາວ ມີລັກສະນະຟົດຟື້ນຫຼາຍຂຶ້ນ. ໃນໂອກາດເຂົ້າຮ່ວມງານຄັ້ງນີ້, ຄະນະຜູ້ແທນໄດ້ທ່ຽວຊົມຮ້ານວາງສະແດງສິນຄ້າກາເຟຊາ ແລະ ຜະລິດຕະພັນກະສິກຳ, ທ່ຽວຊົມສວນກາເຟ, ສວນໝາກໄມ້ຂອງຊາວກະສິກອນອີກດ້ວຍ.